ດົນນານມາແລ້ວ, ມີຜູ້ຊາຍທີ່ເປັນທະນາຍຢູ່ໃນຮ້ານຂາຍປຶ້ມ ແລະ ລາວໄດ້ເຫັນເດັກຜູ້ຊາຍຄົນໜຶ່ງອາຍຸປະມານ 12 ປີ ແລະ ລາວນຸ່ງເສື້ອຂາດທີ່ເກົ່າຫຼາຍ. ທະນາຍຄົນນີ້ໄດ້ສັງເກດເບິ່ງໃນຂະນະທີ່ເດັກຜູ້ຊາຍຍ່າງໄປບ່ອນຈ່າຍເງິນ. ເຈົ້າມີປຶ້ມພູມສາດບໍ່? ເດັກຜູ້ຊາຍຖາມເຈົ້າຂອງຮ້ານ. ພວກເຮົາມີປຶ້ມພູມສາດຫຼາຍເຫຼັ້ມຂາຍ, ເຈົ້າຂອງຮ້ານຂາຍປຶ້ມຕອບ, ເຫຼັ້ມລະເທົ່າໃດນໍ? ເດັກຜູ້ຊາຍຖາມອີກ. 1 ໂດລາ. ເດັກຜູ້ຊາຍຮູ້ສຶກຕື່ນເຕັ້ນຂຶ້ນມາທັນທີ, ລາວຈົກຖົງສົ້ງ ແລ້ວເອົາຫຼຽນອອກມາ ແລະ ເລີ່ມນັບ. ມີທັງຫຼຽນນ້ອຍ ແລະ ໃຫຍ່ປົນກັນ, ແຕ່ຫຼຽນສ່ວນຫຼາຍແມ່ນຫຼຽນ 1 ເຊັນ. ລາວນັບໄດ້ສາມສີ່ເທື່ອ ແລະ ເກັບໄວ້ໃນຖົງສົ້ງ. ໃນສຸດທ້າຍລາວປິ່ນໜ້າຍ່າງອອກຈາກຮ້ານ ແລ້ວເວົ້າກັບຕົວເອງຢ່າງຄ່ອຍໆວ່າ, ຂ້ອຍບໍ່ຮູ້ວ່າປຶ້ມຈະແພງຂະໜາດນີ້. ເມື່ອລາວຍ່າງໄປຮອດປະຕູ, ລາວຕັດສິນໃຈຍ່າງກັບມາຫາເຈົ້າຂອງຮ້ານ. ລາວບອກເຈົ້າຂອງຮ້ານວ່າ, ຂ້ອຍມີແຕ່ 62 ເຊັນ. ເຈົ້າເອົາປຶ້ມໃຫ້ຂ້ອຍໄປອ່ານກ່ອນໄດ້ບໍ່? ແລະ ລໍຖ້າຈົນກວ່າຂ້ອຍຈະເອົາເງິນສ່ວນທີ່ເຫຼືອມາຈ່າຍ. ລາວລໍຖ້າຢາກໄດ້ຍິນຄຳຕອບຢ່າງໃຈຈົດຈໍ່ ແລະ ກໍເອົາເສື້ອຂາດເກົ່າຂອງລາວໄວ້ຢ່າງແໜ້ນ. ເຈົ້າຂອງຮ້ານບອກເດັກຜູ້ຊາຍຢ່າງດີວ່າ ລາວເຮັດແບບນັ້ນບໍ່ໄດ້. ເດັກຊາຍຄົນນັ້ນຮູ້ສຶກເສຍໃຈຫຼາຍ. ແຕ່ລາວກໍພະຍາຍາມຍິ້ມ ແລະ ຍ່າງອອກຈາກຮ້ານໄປ. ທະນາຍກໍໄດ້ອອກຈາກຮ້ານໄປເຊັ່ນດຽວກັນ ແລະ ລາວໄດ້ໄປເຫັນເດັກຜູ້ຊາຍໃນຂະນະທີ່ກຳລັງຍ່າງກັບບ້ານ. ທະນາຍຖາມລາວວ່າ, ເຈົ້າກຳລັງຈະໄປໃສ? ຂ້ອຍຈະໄປຮ້ານປຶ້ມບ່ອນອື່ນ ແລະ ລອງອີກເທື່ອໜຶ່ງ, ເດັກຜູ້ຊາຍຄົນນັ້ນຕອບ. ຂ້ອຍໄປກັບເຈົ້າໄດ້ບໍ່? ຂ້ອຍຢາກຮູ້ວ່າຈະເກີດຫຍັງຂຶ້ນ. ທະນາຍຂໍຕາມໄປ. ເດັກຜູ້ຊາຍຄົນນັ້ນແປກໃຈ ແລະ ບອກທະນາຍວ່າ, ແນ່ນອນ ຖ້າຫາກທ່ານຢາກໄປ. ຮ້ານທີສອງໃຫ້ຄຳຕອບຄືກັນກັບຮ້ານທີໜຶ່ງ ແລະ ເດັກຊາຍໄປລອງຖາມອີກຮ້ານໜຶ່ງ ແຕ່ລາວກໍໄດ້ຄຳຕອບຄືເກົ່າ. ເຈົ້າຈະພະຍາຍາມອີກບໍ່? ທະນາຍຖາມໃນຂະນະທີ່ພວກເຂົາກຳລັງຍ່າງອອກຈາກຮ້ານທີສີ່. ເດັກຊາຍຄົນນັ້ນຕອບຢ່າງໝັ້ນໃຈ. ແນ່ນອນທ່ານ, ຂ້ອຍຈະໄປລອງທຸກໆຮ້ານ. ຖ້າບໍ່ດັ່ງນັ້ນ, ຂ້ອຍຈະບໍ່ຮູ້ວ່າຂ້ອຍສາມາດຊື້ປຶ້ມພູມສາດໄດ້ຫຼືບໍ່. ໃນຂະນະທີ່ທະນາຍ ແລະ ເດັກຜູ້ຊາຍຄົນນັ້ນຍ່າງເຂົ້າໄປຮ້ານທີຫ້າ, ເດັກຜູ້ຊາຍຍ່າງໄປຫາເຈົ້າຂອງຮ້ານ ແລ້ວບອກວ່າລາວຢາກໄດ້ປຶ້ມພູມສາດ ແລະ ຈຳນວນເງິນທີ່ລາວມີ. ເຈົ້າຢາກໄດ້ປຶ້ມນີ້ຫຼາຍແທ້ແມ່ນບໍ່? ເຈົ້າຂອງຮ້ານຖາມ. ໂດຍ, ຂ້ອຍຢາກໄດ້ມັນຫຼາຍ. ເປັນຫຍັງເຈົ້າຢາກໄດ້ມັນຫຼາຍແທ້? ຂ້ອຍຢາກໄດ້ມັນໄປຮຽນ. ດັ່ງທີ່ເຈົ້າເຫັນ, ຂ້ອຍໄປໂຮງຮຽນບໍ່ໄດ້, ຂ້ອຍຕ້ອງເຮັດວຽກຊ່ວຍແມ່. ພໍ່ຂອງຂ້ອຍຕາຍຕັ້ງແຕ່ຂ້ອຍເກີດມາ. ລາວເປັນນັກຂັບເຮືອ ແລະ ຂ້ອຍຢາກຮູ້ວ່າລາວຂັບເຮືອໄປບ່ອນໃດແດ່. ເຈົ້າຂອງຮ້ານເວົ້າຂຶ້ນວ່າ, ໂອ້, ຂ້ອຍເຂົ້າໃຈແລ້ວ, ຂ້ອຍຢາກເປັນນັກຂັບເຮືອເມື່ອຂ້ອຍເປັນຜູ້ໃຫຍ່, ເດັກຜູ້ຊາຍຄົນນັ້ນບອກເຈົ້າຂອງຮ້ານ. ແມ່ນແທ້ໆບໍ່? ເຈົ້າຂອງຮ້ານຖາມຄືນ. ຕົກລົງ, ຂ້ອຍຈະໃຫ້ເຈົ້າເອົາປຶ້ມພູມສາດເຫຼັ້ມໃໝ່ໄປອ່ານ ແລະ ເຈົ້າຈ່າຍເງິນສ່ວນທີ່ເຫຼືອເມື່ອເຈົ້າມີ ຫຼືວ່າຂ້ອຍເອົາເຫຼັ້ມເກົ່າທີ່ໃຊ້ແລ້ວຂາຍໃຫ້ເຈົ້າໃນລາຄາ 50 ເຊັນ. ເດັກຜູ້ຊາຍຖາມ. ທຸກໆໜ້າໃນໜັງສືຖືກໃຊ້ແລ້ວບໍ່? ໜ້າປຶ້ມທີ່ຄ້າຍຄືກັບເຫຼັ້ມໃໝ່ນັ້ນບໍ່ທີ່ຖືກໃຊ້? ເຈົ້າຂອງຮ້ານຕອບ. ແມ່ນແລ້ວ, ປຶ້ມຫົວດຽວກັນ ຕ່າງແຕ່ວ່າມັນເປັນເຫຼັ້ມເກົ່າ, ເດັກຜູ້ຊາຍເວົ້າ. ຖ້າເປັນແນວນັ້ນ, ຂ້ອຍຈະຊື້ປຶ້ມທີ່ຖືກໃຊ້ແລ້ວ ແລະ ເງິນຂອງຂ້ອຍຈະເຫຼືອ 12 ເຊັນ. ຂ້ອຍດີໃຈທີ່ຮ້ານອື່ນບໍ່ໄດ້ຂາຍປຶ້ມໃຫ້ຂ້ອຍ. ເຈົ້າຂອງຮ້ານຂາຍປຶ້ມບໍ່ເຂົ້າໃຈວ່າເປັນຫຍັງເດັກຜູ້ຊາຍເວົ້າແບບນີ້ ແລະ ທະນາຍກໍໄດ້ອະທິບາຍວ່າເປັນຮ້ານທີຫ້າແລ້ວທີ່ເດັກຜູ້ຊາຍຄົນນີ້ໄດ້ຊອກຫາຊື້ປຶ້ມພູມສາດ. ເຈົ້າຂອງຮ້ານຮູ້ສຶກປະທັບໃຈຫຼາຍ. ເມື່ອເຈົ້າຂອງຮ້ານເອົາປຶ້ມໃຫ້ເດັກຜູ້ຊາຍຄົນນັ້ນ, ລາວໄດ້ເອົາສໍໄໝ ແລະ ເຈ້ຍອີກຫຼາຍໃບໃຫ້. ອັນນີ້ເປັນຂອງຂວັນອັນເລັກນ້ອຍ, ລາວບອກ, ເພາະວ່າເຈົ້າມີຄວາມຕັ້ງໃຈຢາກຮຽນຮູ້. ຕ້ອງມີຄວາມອົດທົນ ແລະ ຕັ້ງໃຈໄປຕະຫຼອດເພື່ອຊີວິດຂອງເຈົ້າຈະໄດ້ແຕ່ສິ່ງທີ່ດີ. ເດັກຜູ້ຊາຍຄົນນັ້ນເວົ້າ, ຂອບໃຈຫຼາຍໆເຈົ້າ, ທ່ານເປັນຄົນທີ່ມີຈິດໃຈດີຫຼາຍ. ເຈົ້າຂອງຮ້ານຖາມ, ເຈົ້າຊື່ຫຍັງ? ວິວລຽມ ຮາເວີລີ. ເຈົ້າທະນາຍເບິ່ງວິວລຽມແລ້ວເວົ້າວ່າ, ເຈົ້າຄືຊິມັກອ່ານປຶ້ມຫຼາຍແທ້ໆເນາະແມ່ນບໍ່? ໂດຍ, ຂ້ອຍມັກອ່ານໜັງສືຫຼາຍ. ແລະ ທະນາຍໄດ້ສັງເກດເຫັນວ່າວິວລຽມໄດ້ລອງອ່ານປຶ້ມເຫຼັ້ມອື່ນໆໃນຮ້ານ. ທະນາຍເວົ້າ, ວິວລຽມ, ຂ້ອຍເອົາໃຫ້ເຈົ້າ 20 ໂດລາ ແລະ 20 ໂດລານີ້ຈະຊື້ປຶ້ມໃຫ້ເຈົ້າໄດ້ອີກຫຼາຍເຫຼັ້ມ. ເດັກຜູ້ຊາຍຄົນນັ້ນດີໃຈຈົນນ້ຳຕາໄຫຼ. ຂ້ອຍສາມາດເອົາເງິນ 20 ໂດລາຊື້ອັນໃດກໍໄດ້ບໍ່? ລາວຖາມຄືນ. ໄດ້, ເຈົ້າຈະເອົາເງິນໄປຊື້ອັນໃດກໍໄດ້. ເດັກຜູ້ຊາຍເວົ້າ, ຂ້ອຍຈະຊື້ປຶ້ມໃຫ້ແມ່ ແລະ ຈະຊື້ປຶ້ມອີກເຫຼັ້ມໜຶ່ງໃຫ້ຕົວຂ້ອຍເອງ. ຂ້ອຍຂອບໃຈເຈົ້າຫຼາຍໆ ແລະ ຂ້ອຍຫວັງວ່າມື້ໜຶ່ງຂ້ອຍຈະຕອບແທນບຸນຄຸນໃຫ້ເຈົ້າຄືນ. ແລະ ທະນາຍກໍໄດ້ຍ່າງອອກຈາກຮ້ານໄປ. ເດັກຜູ້ຊາຍຄົນນັ້ນຢືນຍິ້ມຢູ່ຮ້ານຂາຍປຶ້ມຢ່າງມີຄວາມສຸກ. ຫຼາຍປີຕໍ່ມາ ທະນາຍໄດ້ເດີນທາງໄປເອີຣົບ ແລະ ໄດ້ຂີ່ເຮືອສຳລານທີ່ດີທີ່ສຸດ ແລະ ການເດີນທາງຕ້ອງຜ່ານມະຫາສະໝຸດອັດແລນຕິກ. ຟ້າອາກາດແຈ່ມໃສດີເໝາະສຳລັບການເດີນເຮືອ, ແຕ່ໃນສອງສາມມື້ສຸດທ້າຍກ່ອນທີ່ຈະຮອດທ່າເຮືອ ໄດ້ມີພາຍຸໃຫຍ່ເກີດຂຶ້ນ ແລະ ເປັນເຫດເຮັດໃຫ້ມີຄື້ນທະເລສູງ. ເມື່ອຄື້ນໃຫຍ່ຕຳເຮືອ, ນ້ຳທະເລໄຫຼເຂົ້າເຮືອ, ເຊິ່ງສາມາດເຮັດໃຫ້ເຮືອຈົມໄດ້. ແຕ່ຍ້ອນຄວາມສາມາດເກັ່ງກ້າຂອງຜູ້ບັນຊາການເຮືອ, ລາວໄດ້ບັງຄັບເຮືອບໍ່ໃຫ້ຈົມໃນເວລານັ້ນ. ແຕ່ເມື່ອຄື້ນຕຳເຮືອຄັ້ງທີສອງ, ເຮືອເລີ່ມຮົ່ວ ແລະ ນ້ຳໄດ້ໄຫຼເຂົ້າຢ່າງຊ້າໆ. ລູກເຮືອແຕ່ລະຄົນເປັນຄົນແຂງແຮງ ແລະ ຄົນງານປະຈຳເຮືອກໍມີປະສົບການ ແລະ ຄວາມສາມາດ. ແຕ່ຫຼັງຈາກທີ່ພວກເຂົາໄດ້ພະຍາຍາມໃຊ້ຈັກສູບນ້ຳອອກຈາກເຮືອໝົດທັງຄືນ, ແຕ່ນ້ຳຍັງໄຫຼເຂົ້າເຮືອຢ່າງບໍ່ຢຸດເຊົາ. ໃນທີ່ສຸດພວກເຂົາຍອມແພ້ ແລະ ໝົດຫວັງ. ພວກເຂົາກຽມເຮືອກູ້ຊີວິດໄວ້ ທັງໆທີ່ຮູ້ວ່າເຮືອລຳນ້ອຍອາດຈະຊ່ວຍຊີວິດໃຫ້ພົ້ນຈາກພາຍຸທະເລໄດ້. ຜູ້ບັນຊາການເຮືອຢູ່ໃນຫ້ອງບັງຄັບ ແລະ ລາວໄດ້ພະຍາຍາມຄິດໄລ່ໄລຍະທາງທີ່ຈະໄປຮອດທ່າເຮືອຢ່າງສຸດຄວາມສາມາດ. ເມື່ອລາວກັບພື້ນເຮືອ, ລາວເຂົ້າໃຈສະຖານະການເປັນຢ່າງດີ ແລະ ລາວສັ່ງໃຫ້ລູກເຮືອກັບໄປທີ່ຈັກສູບນ້ຳ ແລະ ສັ່ງໃຫ້ຜູ້ໂດຍສານຢູ່ໃນບ່ອນນັ່ງຂອງຕົນເອງ. ຫຼັງຈາກທີ່ທຸກຄົນໄດ້ເຮັດຕາມຄຳສັ່ງແລ້ວ, ຜູ້ບັງຄັບເຮືອໄດ້ໄປກວດສອບບ່ອນຮົ່ວທີ່ນ້ຳໄຫຼເຂົ້າ. ໃນຂະນະທີ່ລາວຍ່າງຜ່ານຜູ້ໂດຍສານໄປນັ້ນ, ທະນາຍຖາມວ່າ, ຜູ້ບັນຊາການເຮືອ, ພວກເຂົາມີຄວາມຫວັງທີ່ຈະລອດບໍ່? ແລະ ຜູ້ໂດຍສານອີກຫຼາຍຄົນເຂົ້າມາໃກ້ເພື່ອຕັ້ງໃຈຟັງຄຳຕອບຂອງຜູ້ບັນຊາການເຮືອເຊັ່ນດຽວກັນ. ຜູ້ບັນຊາການເຮືອເບິ່ງທະນາຍແລ້ວເວົ້າວ່າ, ແນ່ນອນທ່ານ, ພວກເຮົາຍັງມີຄວາມຫວັງຕາບໃດທີ່ເຮືອຂອງເຮົາຍັງລອຍຢູ່ເທິງທະເລ. ເມື່ອເຮືອມັນເລີ່ມຈົມ, ຂ້ອຍຈະບໍ່ອອກຈາກເຮືອກ່ອນ ແລະ ລູກເຮືອຂອງຂ້ອຍເຊັ່ນດຽວກັນ. ຂ້ອຍຈະເຮັດສຸດຄວາມສາມາດເພື່ອບໍ່ໃຫ້ມັນຈົມລົງທະເລ ແລະ ຖ້າຫາກພວກເຮົາບໍ່ສາມາດເຮັດໄດ້, ແຕ່ຢ່າງໜ້ອຍພວກເຮົາໄດ້ເຮັດດີທີ່ສຸດ. ຂ້ອຍຢາກໃຫ້ຜູ້ຊາຍທຸກຄົນໃຊ້ແຮງຊ່ວຍກັນສູບນ້ຳອອກໃຫ້ໄວທີ່ສຸດ. ຄວາມກ້າຫານ, ຄວາມອົດທົນ ແລະ ເຫື່ອແຮງກຳລັງຂອງຜູ້ບັນຊາການເຮືອເຮັດໃຫ້ທຸກໆຄົນໃນເຮືອມີກຳລັງໃຈເຮັດໜ້າທີ່ຂອງຕົນເອງໃຫ້ດີທີ່ສຸດ. ຜູ້ບັນຊາການເຮືອເວົ້າຢ່າງໝັ້ນໃຈວ່າ, ຂ້ອຍຈະພາທຸກຄົນໄປຮອດທ່າເຮືອຢ່າງປອດໄພ. ພຽງແຕ່ພວກເຈົ້າທຸກຄົນຈະເຮັດພາກສ່ວນຂອງຕົນເອງໃຫ້ດີທີ່ສຸດ. ໃນສຸດທ້າຍລາວພາລູກເຮືອ ແລະ ຜູ້ໂດຍສານທັງໝົດຈອດທ່າເຮືອຢ່າງປອດໄພ, ແຕ່ໃນທັນໃດນັ້ນເຮືອໄດ້ເລີ່ມຈົມ. ຜູ້ບັນຊາການຢືນຢູ່ປ້າຍຂອງເຮືອທີ່ກຳລັງຈົມ ແລະ ຊ່ວຍຜູ້ໂດຍສານອອກຈາກເຮືອຈົນໝົດ. ທະນາຍເປັນຜູ້ໂດຍສານສຸດທ້າຍທີ່ອອກຈາກເຮືອ. ໃນຂະນະທີ່ທະນາຍຍ່າງອອກຈາກເຮືອ, ຜູ້ບັນຊາການເຮືອໄດ້ຈັບມືຂອງລາວແລ້ວຖາມວ່າ, ທະນາຍ, ເຈົ້າບໍ່ຈື່ຂ້ອຍແມ່ນບໍ່? ທະນາຍຕອບ, ຂ້ອຍຄິດວ່າພວກເຮົາບໍ່ເຄີຍເຈີກັນມາກ່ອນ. ໂອ, ແຕ່ພວກເຮົາເຄີຍພົບກັນມາກອັນ, ຜູ້ບັນຊາການເຮືອເວົ້າຢ່າງຕື່ນເຕັ້ນ. ຫຼາຍປີມາແລ້ວທີ່ຮ້ານຂາຍໜັງສືທີ່ຢູ່ໝູ່ບ້ານຂ້ອຍ. ເຈົ້າຈື່ເດັກຜູ້ຊາຍທີ່ຊອກຊື້ປຶ້ມພູມສາດໄດ້ບໍ່? ທະນາຍຖາມຄືນ, ເຈົ້າເປັນເດັກຜູ້ຊາຍຄົນນັ້ນແທ້ບໍ່? ແມ່ນແລ້ວ, ຂ້ອຍເອງ ວິວລຽມ ຮາເວີລີ. ພະເຈົ້າໄດ້ອວຍພອນເຈົ້າມື້ນີ້, ເພາະວ່າສິ່ງທີ່ເຈົ້າໄດ້ເຮັດສຳລັບຂ້ອຍໃນຕອນທີ່ຂ້ອຍຍັງເປັນເດັກນ້ອຍ. ພະເຈົ້າໄດ້ອວຍພອນເຈົ້າເຊັ່ນດຽວກັນ. ແລະ ເຈົ້າຍັງເປັນຄົນທີ່ມີຄວາມອົດທົນ ແລະ ຄວາມກ້າຫານຄືເກົ່າ. ທະນາຍຕອບຄືນ. ຄຳຖາມຄວນຄິດ. ໜຶ່ງ, ເຈົ້າຄິດວ່າເດັກຜູ້ຊາຍຄົນນັ້ນຈະເຮັດແນວໃດຖ້າຫາກລາວບໍ່ສາມາດຊື້ປຶ້ມພູມສາດຈາກຮ້ານສຸດທ້າຍທີ່ລາວໄດ້ເຂົ້າໄປ? ລາວຈະຍອມແພ້ບໍ່? ສອງ, ເຈົ້າເຄີຍຢາກໄດ້ສິ່ງໃດສິ່ງໜຶ່ງຄືກັບເດັກຜູ້ຊາຍຄົນນັ້ນບໍ່? ແລ້ວເຈົ້າໄດ້ສິ່ງນັ້ນແລ້ວບໍ່?